ອ້າວ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງປ້ອງປາຍ ພົບພໍ້ບ່າວລາວຂອງເກົ່າພີ່ນ້ອງ. ມື້ນີ້ມາກິນເຂົ້າທ່ຽງນຳບ່າວລາວເດີ ຕົ້ມໃສ່ໝູອ່ອນພີ່ນ້ອງ ກັບຕຳບັກຫຸ່ງຈັກໜ່ອຍ ເຂົ້າປຸ້ນມາຍຸບມາຮ່ຳພີ່ນ້ອງ ມີໝາກກະຖິນ ມີຜັກ ມີຫຍ້າ. ມາ ພີ່ນ້ອງປ້ອງປາຍ ເວົ້າຫຼາຍຢາຍຫ່າງ ກິນເຂົ້າກິນນ້ຳນຳກັນເດີທຸກຜູ້ທຸກຄົນ ຍາມທ່ຽງໆ ມື້ນີ້ ກິນແຊບໆ ຕຳພໍດີກິນພີ່ນ້ອງ. ຍຸບຜັກບົວລະພາພີ່ນ້ອງ ຕຳບັກຫຸ່ງ ບັກຫຸ່ງເຫຼືອງ. ໃສ່ໝູອ່ອນ ມາແຊບໆ ນຳກັນພີ່ນ້ອງປ້ອງປາຍ ທຸກຜູ້ທຸກຄົນເດີຄັບ ຝັ່ງລາວຝັ່ງໄທ. ຝົນຕົກມື້ນີ້ບັນຍາກາດດີ. ຮ່ຳໃສ່ໝູອ່ອນພີ່ນ້ອງ. ຮ່ຳກັບເຂົ້າປຸ້ນ ເຂົ້າປຸ້ນຮ່ຳ. ໃສ່ໝູອ່ອນ ບໍ່ແຊບ. ໝາກກະຖິນຍຸບ. ເລີກງານເລີກການມາແລ້ວພີ່ນ້ອງ ເລີກໄຮ່ເລີກດຳໄຮ່ດຳນາມາແລ້ວ ກິນຕຳບັກຫຸ່ງໃສ່ເຂົ້າປຸ້ນ ມັນກະແຊບໄປອີກຢ່າງເນາະ ພໍ່ແມ່ພີ່ນ້ອງ ຊາວລາວຊາວໄທຂອງອີສານບ້ານເຮົາກໍໄດ້. ອາຫານກໍແບບນີ້ແຫຼະ ອາຫານບ້ານເຮົາ. ຜູ້ໃດບໍ່ເຄີຍກິນຢ່າໄປວ່າກັນເດີພີ່ນ້ອງ. ເຂົ້າໜຽວຮ້ອນໆ ກໍແລ້ວ ຕຳບັກຫຸ່ງປີ້ງໄກ່ ຕຳບັກຫຸ່ງໃສ່ໝູ ພັນເຂົ້າປຸ້ນ. ຜັກບົວລະພາ ງາມຂະໜາດເລີຍ. ຖ້າເຮົາມາຕຳໃສ່ກັບບັກຫຸ່ງແລ້ວມັນບໍ່ເປັນກິນພີ່ນ້ອງ. ກໍເປັນຢູ່ ແຊບຢູ່ ແຕ່ວ່າເຂົ້າປຸ້ນມັນຊິຢາກເປື່ອຍໂພດ. ເຮົາຕ້ອງມາຍຸບແບບນີ້ກິນມັນຈັ່ງແຊບ. ຜູ້ກິນຕຳກັນມາ. ໂອ້ ເຜັດພີ່ນ້ອງ ເຜັດ ເຜັດ ວ່າມັນຊິບໍ່ເຜັດ. ໄດ້ການ ໂອ້ ໄສ້ໝູອ່ອນ. ກູມີຕຳມາກວນໃຫ້. ເອົ້າ ພໍ່ແມ່ພີ່ນ້ອງ ຄລິບນີ້ພໍສ່ຳນີ້ກ່ອນເນາະພີ່ນ້ອງ. ຄລິບໜ້າຊິເອົາເມນູຫຍັງມາຝາກພໍ່ແມ່ພີ່ນ້ອງກໍຍັງບໍ່ຮູ້. ບ່າວລາວຊິຫາເມນູແຊບໆມາຝາກພີ່ຝາກນ້ອງເນາະ. ເອົ້າ ທັກທາຍກັນພຽງເທົ່ານີ້ພີ່ນ້ອງ. ຄຳວ່າສະຫວັດດີຄັບ ສະບາຍດີ ກົດໄລກົດແຊບ່າວລາວເດີ ເພື່ອເປັນກຳລັງໃຈຄັບຜົມ ທັງລາວທັງໄທ. ສະບາຍດີ ສະຫວັດດີຄັບ.